ລະພີ່ນ້ອງເອີຍ ກຳລັງສວດມົນໃຫ້ພໍ່ຟັງ ແຕ່ວ່າມື້ສົ່ງສະການ ສົ່ງເພິ່ນຂຶ້ນສະຫວັນກໍຊິເປັນມື້ອື່ນພີ່ນ້ອງເອີຍ. ລູກຫຼານລາວກໍມາຄົບ. ນີ້ຊິເປັນຄຸນແມວພົນ ລູກລຸງພຸກ. ອັນນີ້ແມ່ພີ່ນ້ອງ ບໍ່ໄດ້ຫຼັບໄດ້ນອນ. ນັ້ນອ້າຍ ນ້ອງຊາຍຫຼ້າ ຄຸນໝູພຸ້ນນະ. ແລ້ວນີ້ລຸງວຽງ ລຸງວຽງ ລູກຊາຍກົກ. ມີແຕ່ຜູ້ເຖົ້າຜູ້ແກ່ເພິ່ນມານົບ ແຕ່ວ່າບໍ່ທັນໄດ້ປົງເດີ ມື້ນີ້ມື້ອື່ນພຸ້ນລະ ຊິສົ່ງສະການເພິ່ນ. ພີ່ນ້ອງເອີຍ ເຮົາກໍອັບເດດໃຫ້ FC ເບິ່ງພີ່ນ້ອງ ຄວາມບັນຍາກາດໃນງານມື້ນີ້ເນາະ. ຊິເອົາ OIC ໄປຍື່ນໃສ່ ພີ່ນ້ອງເອີຍ ລາວບໍ່ໄດ້ຢາກກິນ ຄືນມາແລງອີກຄືນໜຶ່ງ ມື້ອື່ນປະມານບ່າຍໆ 3 ພຸ້ນລະ ໄປສົ່ງສະການ ທີ່ການ ເອົານ້ຳໃຫ້ແກ້ວໜຶ່ງ ເອົາເຂົ້າ ນ້ຳຢາດນ້ຳກິນ ເອົາໃຫ້ແກ້ວໜຶ່ງ ແກ້ວດຽວ ນັ້ນໃຫ້ພໍ່ກິນ. ເອົາອາຈານ ກໍຄືສີລະວັດພີ່ນ້ອງເອີຍ ມາຈ້ຳໃຫ້ ມີອາຫານຊອຍຈ້ຳເພຍ ແລ້ວກໍຕັບດິບ ຂອງທີ່ລາວມັກກິນ. ເອົາຍາຄູມາສູດໃຫ້ເພິ່ນກິນຄັກແນ່ບໍ່ລຸງຊາຍ? ເອົາຍາຄູມາສູດໃຫ້ກິນຄັກແນ່ບໍ່? ວິທີການພີ່ນ້ອງ ເອົາຍາຄູ ແລ້ວກໍນັກປາດອາຈານເພິ່ນມາສູດໃຫ້ກິນ. ອັນນີ້ສອງທ່ານ ສອງຄົນ ອັນນີ້ ນີ້ຜູ້ໜຶ່ງນີ້ ອັນນີ້ເປັນລຸງເຊີນ ອ້າຍແທ້ໆຂອງອີ່ພໍ່. ອັນນີ້ນີ້ລຸງສາຍ ຜູ້ນີ້ອ້າຍແທ້ໆຄືກັນ ເພິ່ນກະຍັງເຫຼືອສອງຄົນເທົ່ານີ້. ບາດນີ້ລູກພໍ່ນີ້ຜູ້ໜຶ່ງລະຢູ່ໃນອັນນັ້ນແລ້ວ. ອັນນີ້ໝາກໄມ້ໝາກຕອກມາ ເວລາກິນເຂົ້າອີ່ມ. ຊິວ່າແນວໃດພີ່ນ້ອງເອີຍ ເນາະ. ເທິງໆລະຕິດດອກໄຟສີ່ດ້ານ ເພື່ອໃຫ້ບໍ່ມີຄວາມມືດ. ພີ່ນ້ອງ ມື້ອື່ນຊິ ຄືວ່າແລ້ວ ໄປສົ່ງສະການເພິ່ນ. ລຸງວຽງກໍນັ່ງຈົດຊື່ຂອງຜູ້ທີ່ມາກິນທານ ທີ່ເຂົ້າສານມາ ຫຼືວ່າບາງຄົນບໍ່ໄດ້ເອົາເຂົ້າມາ ກໍເອົາເງິນມາກິນທານ ຜູ້ລະ 10 20 ພັນ ພີ່ນ້ອງເອີຍ 5,000 10,000 ກໍແລ້ວແຕ່ສັດທາຜູ້ຢາກໃຫ້ ກໍບໍ່ໄດ້ວ່າ. ການກິນທານນີ້ມັນເປັນຄວາມເຊື່ອຂອງຄົນ ບໍ່ແມ່ນຫຍັງດອກ ມາຊ່ອຍກັນຍາມວິບາກ ຍາມຕົກລະກຳ ພີ່ນ້ອງເອີຍ. ແບບວ່າມັນ ຄືວ່າແລ້ວ ບ້ານນອກເຮົາມັນກະບໍ່ມີຜູ້ຮັ່ງ ບໍ່ມີຜູ້ເງິນຫຼາຍ ເພິ່ນກໍເລີຍຕັ້ງກົດນີ້ຂຶ້ນມາຊ່ອຍເຫຼືອກັນ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ບັນຍາກາດງານຕອນເຊົ້າເນາະ ມື້ນີ້ກໍໄດ້. ມື້ອື່ນພຸ້ນລະ ມື້ປົງ ມື້ສົ່ງສະການ ສົ່ງພໍ່ຂຶ້ນສະຫວັນ. ມື້ນີ້ວັນເສົາພີ່ນ້ອງເອີຍ ມື້ອື່ນວັນທິດ. ເຮົາຊິອັບເດດໃຫ້ເບິ່ງກ່ອນ ອັນໃດຜູ້ເຖົ້າກໍໄດ້ ຜູ້ເຖົ້າຜູ້ແກ່ເພິ່ນ ພີ່ນ້ອງເອີຍ ກໍມາເຝົ້ານຳກັນຈົນແຈ້ງ. ທາງບ່າວບັດກະນັ່ງນຳກັນຈົນແຈ້ງ ຍັງອີກຄືນໜຶ່ງພີ່ນ້ອງເອີຍ. ຈັກເຄິ່ງປານໃດລະ ຊິໄດ້ພັກຜ່ອນ. ນ້ອງຊາຍຫຼ້າກໍມາແຕ່ສວນຢາງ ຮອດແລ້ວ. ສະບາຍດີຄຸນໝູ. ນີ້ ສະບາຍດີ. ນີ້ ມາບໍ່ທັນພໍ່ຊ້ຳ ບໍ່ເຫັນໃຈພໍ່ຊ້ຳ. ບໍ່ເຫັນແລ້ວ. ບໍ່ເປັນຫຍັງນອນລະ. ມາຕອນນີ້ກໍດີແລ້ວ ເຮົານີ້ລະມາທັນພໍ່ເນາະ ຕັ້ງແຕ່ມື້ກ່ອນເດ້. ແມ່ນແລ້ວ. ອັນນີ້ແມ່ກໍລາວເບິ່ງໂທລະສັບ ພໍຄາຍຄຽດ ລາວເບິ່ງໜັງ. ເປັນໃດແມ່ເຈົ້ານະ? ບອດ. ຮະ? ໂທຫາ ສະບາຍດີ. ສະບາຍດີ. ນີ້ FC ທຸກທ່ານ. ເປັກ ພີ່ນ້ອງ ອ້າຍ ອ້າຍບ່າວບອດ ອ້າຍບ່າວບອດ ອ້າຍແທ້ໆ ຜູ້ຕິດກັນ. ແມ່ເບິ່ງໜັງພໍຄາຍຄຽດບໍ່ແມ່? ໂອ້ ສູ້ໄດ້ແມ່ເອີຍ. ແມ່ກໍຍັງບໍ່ໄດ້ນອນພີ່ນ້ອງເອີຍ ນັ່ງເຝົ້າ ພໍດີຊິ ຄົນເພິ່ນບໍ່ຫັນຢູ່ແລ້ວ. ຜູ້ທີ່ຄວນດູແລທີ່ສຸດກໍຄືແມ່ພີ່ນ້ອງເອີຍ ຕອນນີ້ ເພາະວ່າຜູ້ຢູ່ຕ້ອງສູ້ຕໍ່ໄປ ຜູ້ໄປນະສຳບາຍແລ້ວ. ຄັນບໍ່ສຳບາຍເຂົາຄົງກັບມາແລ້ວ ເຫັນວ່າຕະຫຼົກ ພີ່ນ້ອງເອີຍ. ອັນນັ້ນລະຊິເປັນບ່າວພຸກ. ສຳບາຍດີລຸງພຸກ. ບ່າວສຸກພ້ອມເລີຍ ລຸງສຸກ. ສະບາຍດີ ສະບາຍດີ. ໂດຍ ວ້າວ ເພິ່ນຫັ້ນເດ້ເນາະ. ເດ້ເນາະ ໂສດ ໂສດ ສອງໜຸ່ມນະ ບໍ່ມີເມຍຈັກຄົນ. ພໍ່ນາງພັນກັບພໍ່ແທນນັ້ນນີ້ ແຕ່ວ່າ ນີ້ລະພີ່ນ້ອງເອີຍ ບັນຍາກາດກໍໄດ້ ຄືນນີ້ຜູ້ເຖົ້າກໍຫຼາຍມາຫຼິ້ນໄພ້. ອັນນີ້ຕຽມພາຊະນະ ຫຼືວ່າບ່ອນນັ່ງຍາຄູຍາຊາ ຫຼວງພໍ່ພີ່ນ້ອງ ເອົາມາສູດ ເພາະວ່າເອົາເພິ່ນມາສັນເຂົ້າຢູ່ນີ້ ແບບວ່າມື້ອື່ນເອົາມາອີກນະພີ່ນ້ອງເອີຍ. ເອົາເດ້ ເວລາຄົນມາກິນທານນີ້ ເພິ່ນຊິຫິ້ວເຂົ້າມາພີ່ນ້ອງເອີຍ ເພິ່ນຫິ້ວເຂົ້າມາ ແລ້ວກໍດອກໄມ້ໃສ່ເຂົ້າມາ ຮີດຄອງປະເພນີໂຍ ຮີດຄອງ ພີ້ໃດ ພໍ່ໃຫຍ່ ພີ້ ພີ້ ເດ້ພີ່ນ້ອງ ການກິນທານ 2,000 ກໍເອົາ 2,000 ກີບ 2,000 ກີບ ຖ້າບໍ່ເຮັດວຽກ ຈ້າງຫຼິ້ນ ຖ້າເປັນຫົວ ອັນນີ້ ຮະ ກໍອັນນັ້ນພີ່ນ້ອງເອີຍ FC ທ່ານໃດຢາກກິນທານກໍ ເຮົາກໍຊິມາຈົດຊື່ໄວ້ແບບນີ້ ຜູ້ໃດເທົ່າໃດເທົ່າໃດກໍໄດ້ພີ່ນ້ອງ ແລ້ວຊິອ່ານສະຫຼຸບໃຫ້ຟັງວ່າມີຊື່ໃຜແດ່ ໃຜແດ່. ເອົາໃໝ່ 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 ກໍໄດ້ ຊ່ວຍໄດ້ນີ້ນະ ກໍຊື່ນຊອບເລື່ອງນີ້ ຄືລຸງວຽງ ສຳບາຍດີລຸງວຽງ. ສະບາຍດີ. ເປັນຜູ້ຈົດພີ່ນ້ອງ ເປັນຜູ້ຈົດບັນຊີ ຄົນບໍ່ທັນໄດ້ຫຼາຍແລ້ວເລີຍວ່າຈົດໄດ້ ຖ້າຄົນຫຼາຍນີ້ໃຫ້ລຸງໃຫຍ່ ຊ່ວງນີ້ໃຫ້ລຸງເບົາສະໝອງກ່ອນ. ມັນເປັນຮີດຄອງຄືກັນ ໂດຍ ແຕ່ວ່າ ເພິ່ນວ່າຊິເອົາອັນເອັມຮ້ອຍໃນຕູ້ເຢັນໃຫ້ເພິ່ນກໍມາກ່ອນວ່າ. ບໍ່ ເພິ່ນບໍ່ໄດ້ຕິດຂອງເຈົ້າ ເອົາຫຍັງມາໄວ້ກໍເອົາມາໄວ້ລູກ ໃສ່ໄວ້ໃນເຢັນໄປຊື່ນະ. ນັ່ງລໍຖ້າຄົນມາຊ່ວຍເດ້ ເງິນກໍໄດ້ ໄດ້ເທົ່າໃດນັບເບິ່ງດູລຸງວຽງ. ເອົາ ມີອີກຕາມສະພາບ ກໍໄດ້ຊື້ນັ້ນຊື້ນີ້ ນ້ຳໃນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄດ້ 860,000. ໄດ້ຫຼາຍເຕີບແລ້ວ ເພິ່ນບໍ່ໄດ້ຕິຂອງທານໃດ ຂອງເຮົາທານ ນີ້ລະພີ່ນ້ອງເອີຍ ຄົນປະມານຜູ້ໜຶ່ງ 50,000 ກັບປະມານ 16 17 ຄົນນີ້ແຫຼະ ໂຫຍແລ້ວ ລາວໂຫຍ ໂຫຍແລ້ວລາວ ນີ້ກໍເຂົ້າອັນນີ້ນະ ບູຮານເພິ່ນຖືມານີ້ ນີ້ ນັ້ນເດ້ ມາ ເພິ່ນມາກໍມາແບບນີ້ ເຂົ້ານີ້ເພິ່ນຜູ້ຖືມານີ້ ໂຮມໄວ້ໄປມາສູ່ກັນກິນ ແຕ່ສະໄໝບູຮານມັນສີຍາກ ຖອກໄວ້ ຖອກໄປໂຮມແລ້ວໄປມາກິນນີ້ ບໍ່ແມ່ນໄດ້ວ່າອັນເພິ່ນເອົາເຂົ້າມາໂຮມກັນນະ ເພິ່ນເອົາເຂົ້າມາໂຮມກັນ ອັນນີ້ບໍ່ແມ່ນວ່າເຂົ້າມາກິນທານ ມາໂຮມເພື່ອໄປໄວ້ມາສູ່ກັນກິນໃນງານນີ້ນະ. ປ້າສີຍາ ໃບ 50 ໃບ 50 ໃບໜຶ່ງ ເຮົາມີຢູ່ ເຮົາຈະ ເຮົາ 10 ໃບ 20 ກໍໃສ່ນຳ ເຮົາແຕ່ມີໃບ 50 ສອງໃບໄດ ຍື່ນໃຫ້ສອງໃບ ໃບໜຶ່ງ ໃບ 10 ໃບ 20 ເອົາໃບໜຶ່ງ ມີບໍ່? ໃບໜຶ່ງ ບໍ່ມີໃບ 10 ໃບ 20 ບໍ່ມີລຸງ ມີ ແລກຢູ່ວົງໄພ້ພຸ້ນ ແລກຢູ່ວົງໄພ້ນຳ ເຈົ້າເອົາໄປແລກຢູ່ວົງໄພ້ກໍໄດ້ ລຸງທົມ ແລກເງິນແດ່ 50,000 ນີ້ ລຸງທົມ ແລກເງິນແດ່ ປ່ຽນເງິນ ເອົາໃບ 10 ໃບ 20 ນະ ຈົດ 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 ໃບ 20 ມີບໍ່? ຈົດລາວ ອັນນັ້ນຈະຈົດ ມັນໄດ້ ອັນນັ້ນທັນໄດ້ປ່ຽນເງິນ ລາວຊິອັນນັ້ນປ່ຽນຂອງເຮົາແລ້ວ ເຮົາຊິບໍ່ໄດ້ແລ້ວເດ້ ລາວຊິໃສ່ເທົ່າໃດ? ລຸງສຸກເອົາມາ ໃບ 10 ໃບ 20 ນະ ຫາປັດເຮືອນເອງບໍ່ດຽວນີ້? ເຖິງຂັ້ນນັ້ນແລ້ວບໍ່ດຽວນີ້? ເອົາມາໃບ 20 ນະ ມັນງ່າຍ ໃບ 10 ພ້ອມແລ້ວຈັ່ງພໍດີ. ໃບ 10 ກັບໃບ 20 ໄວ້ເປັນ ແຕ່ເງິນລຸງສຸກຫຼາຍ ລາວລົງຕ່ຳຄືນນີ້ຊື່ໆໄດ້ ລາວຈັ່ງໄດ້ຊ່ຳນີ້ນະ ມັນນີ້ຊິເອົາອີກຕ່ຳ ເປັນຊິລົ້ນຖົງຕິ. ລົງຕ່ຳຊື່ໆ ກໍຈົນຊິລົ້ນຖົງໃຫ້ແມ່ເຖົ້າ. ເງິນເຈົ້າ ເງິນແມ່ເຖົ້າເດີ ໂຕນີ້ກໍໄດ້ ເງິນມັນ. ເອົາ ເອົາມາ. ອ້າວ ນີ້ ວິທີມັນ ເພິ່ນພາກັນເຮັດບູຮານ ມາຈັດການຈົດເຈົ້ານະ. ຫວ່ານໃສ່ແລ້ວເວົ້າ. ອ້າວ ນີ້ຈັບເຂົ້າມາກໍຫວ່ານໃສ່ໂລງຮອບ ປ້າສີຍາ ມາກິນທານນຳພໍ່ເອີຍ ເງິນຈຳນວນ 20,000 ກີບ ນີ້ໂຮມໝໍ ແລ້ວກໍດອກໄມ້ທຽນຄູ່ຕາມຮີດຄອງບ້ານເມືອງເຮົາ ນີ້ແຫຼະ. 20,000 ຄ່ານ້ຳຮ້ອນນະ ແຕ່ຊິເອົານະ ບໍ່ໄດ້ເອົາຫຼາຍດອກ. ນີ້ພີ່ນ້ອງ ເຮົາໂຮມເຂົ້າແລ້ວກະໄດ້ຫຼາຍກະໄປມາ ມາກະມາໜຶ້ງສູ່ຄົນໃນງານນີ້ແຫຼະກິນ ພີ່ນ້ອງເອີຍ. ເຂົາເອີ້ນວ່າເຂົ້າກິນທານ. ຜູ້ເຖົ້າເພິ່ນກະຕົກແຕ່ງໝາກຄ້ຽວພູ ເພາະວ່າທາງອັນແມ່ເຮົາຍັງເຮັດຫຍັງບໍ່ໄດ້ ພີ່ນ້ອງເອີຍ. ໃຫ້ລາວປະຄອງນັ່ງຢູ່ນຳໝູ່ພວກໄດ້ນີ້ກໍຖືວ່າດີແລ້ວພີ່ນ້ອງ. ພີ່ນ້ອງເອີຍ ອັນນີ້ຜູ້ບ່າວ ອັນນີ້ຜູ້ບ່າວເກົ່າສາວແພ ອັນນີ້ລຸງສຸກ ໄວລຸ້ນຄືກັນ ສອງໜຸ່ມ. FC ຖ້າທ່ານໃດຕາມແຕ່ກ່ອນນະພີ່ນ້ອງ ຊິຮູ້ວ່າເພິ່ນເປັນໃຜ. ພໍ່ນາງພັນ ຄຸນແມວພົນ ລູກຊາຍເນາະ. ລາວກໍເສົ້າໃຈພີ່ນ້ອງ ພໍ່ເສຍໄປ. ຮະ ເສົ້າໃຈ ແນວມັນແຫຼະ ບໍ່ວ່າໃຜ. ຄຳອະທິບາຍ ຮະ ຍາຄູມາແລ້ວ. ຍາຄູມາຕຽມສູດ ເອົາ ມາແລ້ວ ມາແລ້ວ ຍາຄູ ພີ່ນ້ອງເອີຍ ຮີດຄອງບ້ານເມືອງເຮົາ. ກໍໃຫ້ ນີ້ມາໃຫ້ສັນຍາວັນນີ້ ເຕັມຮ້ອຍນະ. ນີ້ ຈັດແຈງວິທີການຮີດຄອງລະນີ້ນະ ພີ່ນ້ອງເອີຍ. ໃສ່ຈົວນ້ອຍແຮງ. ນັ່ງຢູ່ໃສໄອ້ຈົວນະ? ໂອ້ ນັ່ງຢູ່ນີ້ບໍ່? ນັ່ງພຽງກັນໂລດເປັນແນວໃດ? ກະລຳບໍ່? ຄືນັ່ງໄດ້ຢູ່ ກະຕໍ່ກັນ ມັນຈັ່ງບໍ່ໄດ້ປູອີກ. ເອົາໄປໃຫ້ໄອ້ຈົວສອງຄົນ. ເອົ້າ ໃຫ້ກັນໄດ້ຖາດຢູ່ພຸ້ນ ຫັ້ນນະ. ເອົາມາອີກໃບໜຶ່ງນະ ບັກລະ ຫາຖ້ວຍຈານມາໃສ່. ປູເສື່ອຈະເຜົາ ໄອ້ຈົວຊິໃຫ້ ຖ້ວຍຈານກໍຄືຄົບແລ້ວ. ລຸກກ່ອນ ຮະ ເສື່ອບໍ່ໄດ້ ເພິ່ນມັກແບບນີ້. ແມ່ນວ່າຍັງເປັນຈົວຢູ່ ບໍ່ໄດ້ນັ່ງເສື່ອບໍ່? ໂອ້ ເອົາຈານມາ. ແມ່ນລາວນີ້ນະ. ຖືກແລ້ວ ເອົາຈານມາລະ ຊິເອົາເປັບຊີໃສ່ແບບນີ້ ເອົາຈານ. ຮະ ຄົບຢູ່ ບໍ່ແມ່ນນະ ຂອງຈົວນະ ໄອ້ເບີດ. ຮະ ເຫັນເລີຍກູ. ໂອ້ ຂອງຈົວໂຕນີ້. ຮະ ແມ່ນ ດຽວພາເອົາຈົວກ່ອນ. ຍ້າຍໂຕນີ້ມາ. ນີ້ ໂຕນີ້ຍ້າຍມາ. ຮະ ເອົາຖ້ວຍຫັ້ນນະ ໃຫ້ໄດ້ຖ້ວຍໂຕນັ້ນວາງນະ. ເອົາຖ້ວຍໂຕນັ້ນມາໃສ່ໂຕນີ້. ນີ້ ຖືກລະ ນີ້ ເບິ່ງ ເບິ່ງ ເບິ່ງ. ຍັງໂຕນັ້ນເບິ່ງ ເອົາມາໄດ້ແມ່ ເປັບຊີກັບອັນນັ້ນນະ. ນ້ຳຫຍັງ ສົ້ມ ນ້ຳເສັ້ມກໍໄດ້. ບໍ່ ມັນຍັງບໍ່ທັນຄົບເດ້. ຜູ້ໜຶ່ງເອົາ M100 ບໍ່? ເອົາຈານໃສ່ ແລ້ວເງິນຄຳນີ້ບໍ່ໄດ້ໃສ່ບໍ່ດຽວນີ້? ເພິ່ນກໍໜັກ ເພິ່ນໝັ້ນຫໍ່ໄວ້ກໍມີ. ໂອ້ ເບິ່ງໄດ້ໄໝ? ເບິດ 400,000 500,000 ຢູ່ຄຸມື້ຢູ່. ໂອ້ ມີເງິນຈົກກັນບໍ່ເອົານະຫັ້ນ. ເອົາໂລດນະຫັ້ນກໍໄດ້ ເງິນພໍ່ນະ ເພິ່ນມາກິນທານນຳນະ. ເຮັດແນວໃດມັນຊິກຸ້ມກັນນີ້ແຫຼະ. ນີ້ພີ່ນ້ອງເອີຍ ເອົາແມ່ນບັນຍາກາດຢູ່ນອກກໍບໍ່ໄດ້ອອກຖ່າຍໃຫ້ເບິ່ງ ເຮົາກໍຮັກສາຢູ່ໃນ ມົດບໍ່ໃຫ້ໄຕ່ ໄຮບໍ່ໃຫ້ຍ່າງ ພີ່ນ້ອງເອີຍ ຮີດຄອງ ເປັນແມ່ຍິງ ເວລາເຮົາຕ້ອງຢູ່ດູແລໃກ້ຊິດແມ່ ເຮົາກໍຍັງບໍ່ໄດ້ເມືອຊ່ວຍໜ້າຢູ່ ພີ່ນ້ອງ ແຈ້ງມາກໍໄດ້ ບໍ່ໄດ້ນອນຊ້ຳດອກ. ໂທລະສັບໃຫ້ນີ້ນະ ແມ່ບໍ່ໄດ້ເລີຍນະ ຢູ່ຜູ້ດຽວແຮງເຕັກແລ້ວບາດນີ້ ບໍ່ມີພໍ່ ບໍ່ມີໂທລະສັບເບິ່ງ ເຮັດໃດຊິໄດ້ເນາະ ຕ້ອງມີແຫຼະ ບໍ່ໄດ້ຮຽງເບິ່ງນຳພໍ່ ເຮົາກໍ ພີ່ນ້ອງເອີຍ ຕ້ອງໂຮມເງິນກັນຊື້ໂທລະສັບໃຫ້ແມ່ແລ້ວລະ ແບບນີ້ ຕົນແມ່ ພໍໄດ້ເບິ່ງໜັງເນາະແມ່ ພໍ່ກໍບໍ່ຢູ່ນຳແລ້ວບາດ ພໍ່ກໍໄດ້ຮຽງເບິ່ງນຳພໍ່ ມາ ຫຼຽວມາ ກ້ອງ ຖ່າຍຮູບ ສະບາຍດີ ສະບາຍດີ ຖ່າຍຮູບ ມາ ເອົາໄມ ລູກຫຼານຖ່າຍ ຜູ້ໃຫຍ່ໃຈດີ ໂອເຄ ໜ້ອຍເຮົາກໍເພິ່ນເທດແລ້ວ ລາວນົບຢູ່ບໍ່ໄດ້ຢ່ານົບເລີຍເດ້ ພໍ່ນະ ເຂົາແນວເອົາທ່າໃດລາວກໍຢູ່ທ່ານັ້ນແລ້ວ ຢູ່ໃນໂກະແກັດນີ້ເນາະ ອັນນີ້ເນາະ ແກັດລາວ ແກັດລາວ ນົບຫັ້ນແລ້ວ ບໍ່ນົບແຕ່ອາວຜູ້ດຽວນີ້ເດ້. ຄົນຖ່າຍຄລິບເພິ່ນຊິໄປນົບແນວໃດ? ນົບນະແມ່ລຸງພົກ ພາພໍ່ນົບ. ນີ້ພີ່ນ້ອງ ຄຸນແມວພົນ ຄັບ ລູກບ່າວພຸດ ເຫັນບໍ່ ຄຸນແມວນ້ຳ ໃຜຈື່ FC ໜ້າຊິຮູ້ຈັກຢູ່ເນາະ ຄຸ້ນເຄີຍ. ໝໍນັ້ນລະຄຸນໝູຫາ ຊິຊູມ ອັນເດ້ ຄຸນໝູໝໍນະ ໝໍນີ້ຄຸນແມວນ້ຳ ໄປກຣີດຢາງນຳກັນກັບຄຸນໝູ. ລຸງວຽງນັ່ງນົບຢູ່ນີ້. ຮະ? ປ້າມີເຫັນບໍ່? ຫຼອກລາວເຄີຍແສງ ປ້າມີກຳລັງນົບຢູ່ນີ້. ປ້າມີ ອັນນີ້ ສາວປິກ ໜ້າວົງ ມາຫຼາຍຄົນຢູ່. ນີ້ລະຮີດຄອງບ້ານເມືອງ ກ່ອນຊິໄປຖິ້ມ ພີ່ນ້ອງເອີຍ. ມື້ອື່ນເດີ ເປັນມື້ປົງ ກ່ອນຊິໄປສົ່ງສະການພໍ່. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງສາກ່ອນ ເນາະ. ຄລິບໜ້າຈະພົບພໍ້ກັນໃໝ່ ອັບເດດໃຫ້ FC ເບິ່ງນີ້ກໍໄດ້.